ເຈົ້າ ສະບາຍດີ ຂໍໂທດ ຊື່ຫຍັງນໍ? ຊື່ຍາລຸງ. ຊື່ຍາລຸງເນາະ. ຢູ່ບ້ານໃດຫັ້ນນະ? ບ້ານກົກໄຮ. ບ້ານກົກໄຮ. ຊື່ເຕັມວ່າຈັ່ງໃດ? ຊື່ເຕັມ. ຊື່ແຕ່ງບໍ່? ບໍ່ ຊື່ເຕັມບ້ານນີ້ວ່າບ້ານຫຍັງ? ບ້ານຫີນສະຫງົມບໍ່? ບ້ານຫີນສະຫງົມ ບ້ານນີ້. ເອີ ບ້ານຫີນສະຫງົມ ເມືອງໃດຫັ້ນ? ເມືອງພີນ. ແຂວງສະຫວັນນະເຂດເນາະ. ເຈົ້າ ແມ່ນແຫຼະ. ແລະ ອັນ ຢາກຖາມສະພາບເລື່ອງການນຳໃຊ້ມະຫັດສະຈັນເນາະ. ເຈົ້າ. ຢາສະໝຸນໄພນີ້ຜ່ານມາຫັ້ນ ເຈົ້າເປັນຫຍັງຜ່ານມາຫັ້ນ? ຢາກໃຫ້ເຈົ້າເວົ້າລາຍລະອຽດເບິ່ງເນາະ. ຜ່ານມາກໍຄືເວົ້າຫັ້ນແຫຼະ ມັນແບບເປັນລອຍຫັ້ນແຫຼະ. ເປັນລອຍເນາະ. ເຈົ້າ ແມ່ນແຫຼະ. ເຮົາໄປປົວຢູ່ໃສໄດ້ ປົວເປັນລອຍ? ກໍໄປຢູ່ໃສກໍເມື່ອຍ ໄປຢູ່ໃສກໍເມື່ອຍ ເພິ່ນດີ ແລ້ວກໍກິນຢານີ້ແຫຼະ ຈັ່ງມັນພໍມັນຈັ່ງເຊົາຈັ່ງນີ້ນະ. ເອີ ອັນກິນ ອັນລະປົວ ເຮົາໄປປົວຢູ່ໃສໄດ້ຜ່ານມາ? ກໍປົວໄປຮອດສີໂຕ ໄປຮອດສີໂຕ ໄປໝົດທົ່ວແລ້ວ ແຕ່ວ່າບໍ່ໄດ້ໄປແຕ່ສະຫວັນນັ້ນ. ເອີ ຖືວ່າ ໄປໝົດ. ສຸກສາລາ ສີໂຕໝວກ ກັບໂຮງໝໍເມືອງເຮົາກໍໄດ້ໄປບໍ່? ໄປສີໂຕໝວກ ເອົາເຂົ້າໂຮງໝໍຫວຽດ. ກໍບໍ່ ບໍ່ດີ ແລ້ວມາປົວ ບໍ່ໄດ້ເຂົ້າໂຮງໝໍລາວ. ກິນຢານີ້ແຫຼະຈັ່ງດີ. ໂຮງໝໍຫວຽດແມ່ນບໍ່? ໂດຍ. ເອີ ເຮົາໄປປົວດົນປານໃດໂຮງໝໍຫວຽດ? ໂອ້ຍ ດົນແລ້ວ. ດົນແລ້ວ ໄປສອງເທື່ອແລ້ວໄປ. ໄປສອງເທື່ອແລ້ວ. ໂດຍ. ບໍ່ດີບໍ່ ໄປໂຮງໝໍຫວຽດເນາະ. ເອີ ແລ້ວເຈົ້າອັນ ເປັນດີເປັນລອຍນີ້ ດີດົນປານໃດລະນີ້? ໂອ້ ດີດົນແລ້ວ ພາກິນແຕ່ເລີ່ມກິນຢານີ້ກໍເຊົາເທົ່ານີ້ເລີຍ. ເລີ່ມກິນຢາອັນມະຫັດສະຈັນສະໝຸນໄພນີ້ເນາະ. ເຈົ້າ ແມ່ນແຫຼະ. ມົງເດືອນປາຍປານນັ້ນແຫຼະເນາະ. ເອີ ບໍ່ລະ ຫາກໍ 10 ປາຍ. 10 ປາຍເນາະ 10 ປາຍເດືອນ. ເອີ ແລ້ວອັນເປັນລອຍແບບລອຍແບບວ່າຄັນຍ່າງບໍ່ໄດ້ ເພິ່ນວ່າ ຫຼືວ່າຄັນຮອດຂັ້ນໃດ? ຍ່າງບໍ່ໄດ້ ກໍຍ່ອງບໍ່ໄດ້. ໂອ້ ຍ່າງເຖິງຂັ້ນນັ້ນພຸ້ນເນາະ. ອາບນ້ຳບໍ່ໄດ້ ກິນເຂົ້າບໍ່ໄດ້ ຈັ່ງວ່າລູກເມຍປ້ອນ. ໂອ້ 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 ຖືວ່າດຽວນີ້ຫັ້ນ ອັນ ຍ່າງໄດ້ແລ້ວເນາະ ແລ້ວບໍ່ໄດ້ໃຊ້ຄັນເທົ້າບໍ່? ຍ່າງໄດ້. ຍ່າງໄດ້ຢູ່. ເອີ ແມ່ວ່າເຮັດວຽກໜັກ ໜັກ ຫາໄມ້ຫາຕອກ ຍ່ອງບໍ່ໄດ້. ເອີ ຢ່າຟ້າວໃຫ້ລາວເຮັດໜັກເດີ ເພາະວ່າເສັ້ນຂອງລາວນີ້ກຳລັງປັບປຸງໃໝ່ເນາະ. ດຽວນີ້ກໍຍັງ ຄັນເຈົ້າເຮັດວຽກໜັກ ມັນຍັງເຮັດແນວນີ້ນີ້. ເອີ ຍັງເມື່ອຍ ຍັງເສັ້ນ ມັນເຮັດເສັ້ນຢູ່. ເອີ ບໍ່ຟ້າວເຮັດວຽກໜັກເດີ ບໍ່ຟ້າວເຮັດວຽກໜັກ ເພາະວ່າເສັ້ນເຈົ້ານີ້ມັນກໍຫາກໍຟື້ນຄືນມາເດີ. ເອີ ເອີ ແລະເນາະ ອັນນີ້ເປັນສິ່ງໜຶ່ງສຳລັບມະຫັດສະຈັນສະໝຸນໄພເນາະ. ແລະພໍ່ເຈົ້າມີເບີໂທລະສັບໄດ້ບໍ່? ມີຢູ່. ອັນ ຈື່ເບີຢູ່ບໍ່? ຈື່. ເພາະວ່າອັນໜຶ່ງຫັ້ນ ເຮົາຢາກໃຫ້ຄົນທີ່ວ່າຟັງວິດີໂອໂຕນີ້ເນາະ ເພາະວ່າໜຶ່ງຜູ້ທີ່ເຂົາເຈົ້າເປັນຫັ້ນ ຢາກໃຫ້ເຂົາເຈົ້າເຂົ້າເຖິງວ່າ ເອີ ສຳລັບຜູ້ທີ່ເປັນລອຍເນາະ ແລະຢາມະຫັດສະຈັນນີ້ກໍຊ່ວຍໄດ້. ອັນພໍ່ບອກໄດ້ບໍ່ວ່າເບີເທົ່າໃດ? ເບີຫັ້ນ. ໂດຍ. ເບີ 912 ແລ້ວກໍ 45333 ເບີຫັ້ນ ເນາະ. ເອີ ແລະອັນ ນອກຈາກທີ່ວ່າອັນເຮົາກິນມັນປົວເລື່ອງລອຍດີແລ້ວ ທັງກະຕົນກະໂຕນີ້ກິນໄປໄດ້ ເລື່ອງນອນຫຼັບ ກິນເຂົ້າແຊບ ເປັນອາການນັ້ນເປັນແນວໃດ ຮູ້ສຶກບໍ່? ໂອ້ຍ ເຂົາກິນຫຼາຍເດ້. ກິນເຂົ້າແຊບເນາະ. ກິນເຂົ້າແຊບ ນອນກໍຫຼັບອີກ. ນອນກໍຫຼັບອີກບໍ່? ເອີ ເອີ ນັ້ນແຫຼະ ເລື່ອງມະຫັດສະຈັນສະໝຸນໄພຕົວນີ້ຫັ້ນ ຈະກິນເຂົ້າແຊບ ນອນກໍຫຼັບເນາະ. ແລະຂໍໂທດ ຢາກໃຫ້ເຈົ້າຍ່າງໃຫ້ຂ້ອຍເບິ່ງບາດໜຶ່ງ ເພາະວ່າເຈົ້ານາຍເຂົາເຈົ້າວ່າຊິບໍ່ເຊື່ອບໍ່ດີເນາະ. ເອີ ເນາະ. ເອີ ເນາະ ມະຫັດສະຈັນອີ່ຫຼີເດີພວກທ່ານເນາະ. ເອີ ອັນນີ້ແມ່ນທີ່ວ່າລາວເປັນລອຍເນາະ ຫາກໍກິນຢາເຮົາກໍດີເນາະ. ຂໍໂທດ ບັດນີ້ກັບມາ ອັນເຈົ້າກິນຈັກກວດ ອັນຈັ່ງມັນດີຫັ້ນ? ໃຊ້ກວດໜຶ່ງ ຫາກໍກິນແລ້ວກໍຍັງບໍ່ໝົດ. ບໍ່ທັນໝົດກວດຊ້ຳເນາະ. ເອີ ມະຫັດສະຈັນອີ່ຫຼີພີ່ນ້ອງເອີຍເນາະ. ນີ້ກໍເປັນສິ່ງໜຶ່ງທີ່ວ່າມອງຂ້າມບໍ່ໄດ້ ມະຫັດສະຈັນເນາະ ທີ່ວ່າແຕ່ກ່ອນລາວເປັນລອຍ ຄືເມຍລາວເວົ້າຫັ້ນແຫຼະ ປ້ອນເຂົ້າປ້ອນນ້ຳ ໄປຂີ້ໄປຍ່ຽວກໍໄດ້ອຸ້ມໄດ້ຫຍັງ. ດຽວນີ້ຫັ້ນເພິ່ນກໍຍ່າງໄປເອງໄດ້ ແຕ່ວ່າຍັງບໍ່ເຮັດວຽກໄດ້ດີເທື່ອ ເຮັດວຽກໜັກບໍ່ໄດ້ເນາະ. ເອີ ແລະມີຫຍັງທີ່ຝາກຕໍ່ຜູ້ຊົມທາງບໍ່? ຝາກຫຍັງກໍບໍ່ເຂົ້າໃຈ. ຝາກໝາຍເຖິງວ່າເຈົ້າຢາກເວົ້າຫຍັງບໍ່ ກ່ຽວກັບສະໝຸນໄພຕົວນີ້? ເອີ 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 ອັນນັ້ນແມ່ນຝາກເນາະ ສຳລັບຜູ້ທີ່ວ່າເປັນ ເວົ້າພາສາລາວເທິງກໍໄດ້ ພາສາລາວກໍໄດ້ ຢາກເວົ້າຫຍັງມີຢູ່ຝາກເຖິງ. ເປັນເປຍ ເປັນລອຍ ເປັນຫຍັງ ຫຍັງນີ້ກໍດີຍ້ອນຢູ່. ເຂົ້າແຊບນອນຫຼັບ. ເຂົ້າແຊບນອນຫຼັບເນາະ. ຖືວ່າບໍ່ທັນໝົດຂວດຊ້ຳເນາະ ແຕ່ວ່າອັນນີ້ເປັນສິ່ງໜຶ່ງມະຫັດສະຈັນເນາະ. ເອົາ ຂອບໃຈ.